ນີ້ເນາະ ນ້ຳຝົນມາຈາກກຳລັງໃຈ ເຮົາກໍຈະມາເຮັດພອດແຄສກັນກັບສອງສາວຂອງເຮົາ ເຊິ່ງກໍຄື ນິຕາເນາະ ເຊິ່ງວ່າເປັນແບຣນມາເກັດຕິງ ໂດຍໂປຣເຟສຊັນນໍ. ໂດຍ ບີບີເດີ ເປັນສາວຄອມມູນິເຄຊັນ. ເຊິ່ງພວກເຮົາເນາະ ກະເຄີຍເຮັດວຽກຮ່ວມກັບກຳລັງໃຈ ແລ້ວກະມື້ນີ້ກະພາກັນຕັ້ງໃຈແຫຼະເນາະ ວ່າຢາກເຮັດອີ່ຫຍັງທີ່ວ່າກ່ຽວກັບເລື່ອງຂອງເມັນທັລເຮລ ກະເລີຍວ່າລວມພົນກັນຢູ່ນີ້. ໂດຍ ກ່ອນອື່ນກໍຕ້ອງດິສເຄລມເມີກ່ອນເນາະ ພວກເຮົາທັງສາມບໍ່ໄດ້ເປັນຜູ້ຊ່ຽວຊານໃນດ້ານສຸຂະພາບຈິດເນາະ ເຮົາເປັນພຽງແຕ່ເອື້ອຍ ໝູ່ ນ້ອງເນາະ ທີ່ວ່າມາແຊກັນ ມາລົມກັນ ຈາກປະສົບການ ຈາກຄວາມເຂົ້າໃຈ ຈາກຄວາມຮູ້ຂອງເຮົາ ເພາະວ່າເຮົາຢາກໃຫ້ການລົມເລື່ອງສຸຂະພາບຈິດນີ້ເປັນເລື່ອງທີ່ບໍ່ໄດ້ມີມົນທິນ ເປັນເລື່ອງທີ່ບໍ່ມີສະຕິກມາ ເຮົາສາມາດລົມກັນໄດ້ ສຶກສາກັນໄດ້. ແມ່ນ ແລ້ວກະຢາກໃຫ້ທຸກໆຄົນຫັ້ນນະ ຈອຍເຈີນີໂຕນີ້ກັບເຮົາເນາະ ສິ່ງໃດທີ່ວ່າພວກເຮົາເວົ້າແລ້ວຮູ້ສຶກວ່າມັນໜ້າສົນໃຈ ເຮົາອາດຈະເອົາໄປດິສຄັສກັນຕໍ່ ຫຼືວ່າເຮົາຮູ້ສຶກວ່າຢາກແຍ່ງ ອັນນີ້ພວກເຮົາເອງກະໂອເພິນທີ່ວ່າຈະມາຟັງອີກໃນຫຼາຍໆມຸມມອງເນາະ ເຮົາຈະໄດ້ແບບວ່າໄປນຳກັນ ແມ່ນ ເດີນທາງນຳກັນ. ເອົາເປັນວ່າພອດແຄສນີ້ເຮັດມາເພື່ອໃຫ້ທຸກຄົນຮັກຕົວເອງ. ແລ້ວກະຫົວຂໍ້ເລີຍ ແມ່ນບໍ່? ມີຫົວຂໍ້ເລີຍ ເຊລ ແບບມັນຈະເປັນເລື່ອງຂອງເຊລເລີຟນີ້ແຫຼະ ເປັນເຊລເລີຟ not selfish ແບບມັນມີຈຸດປະສົງຂອງເຊລເລີຟເນາະ ວ່າເປັນຫຍັງມື້ນີ້ເຂົາຈຶ່ງພິກອັບເອົາຫົວຂໍ້ນີ້ມາສົນທະນາກັບພວກເພິ່ນ ເພາະເຂົາຮູ້ສຶກວ່າແບບຫຼາຍໆຄົນຫັ້ນນະ ທີ່ວ່າເຫັນເນາະ ບາງຄົນກະອາດຈະເອີ້ນວ່າຍັງບໍ່ຮູ້ຈັກຮັກຕົວເອງ ບາງຄົນກະອາດຈະເອີ້ນວ່າຮັກຕົວເອງຢູ່ ແຕ່ຍັງຮັກຕົວເອງບໍ່ເປັນ ຫຼືບາງຄົນຮູ້ສຶກວ່າການທີ່ວ່າຮັກຕົວເອງຫັ້ນນະ ເຫັນແກ່ໂຕບໍ່ ຫຼືວ່າຮັກຕົວເອງແລ້ວໄປເຮັດໃຫ້ຄົນອື່ນເດືອດຮ້ອນບໍ່ ອີ່ຫຍັງແບບນີ້ ແລ້ວເຂົາເລີຍຢາກໃຫ້ຄົນທີ່ກຳລັງເບິ່ງຄລິບໂຕນີ້ຢູ່ ຮູ້ວ່າວິທີການທີ່ເຮົາຮັກຕົວເອງ ເຮົາຄວນຈະຮັກຕົວເອງແນວໃດ ເພື່ອວ່າບໍ່ໃຫ້ແບບຄົນອື່ນບອກວ່າ ເອີ ເຈົ້ານະເຊລຟິດເດີ ຊີ້ນະ. ເຮົາອາດຈະເລີ່ມຕົ້ນຈາກເຊລເລີຟສຳລັບເຮົາແມ່ນຫຍັງບໍ່? ເຮົານິຍາມຄຳວ່າຮັກຕົວເອງແນວໃດ? ເຂົາຄິດວ່າໃນຄວາມຮູ້ສຶກຂອງເຂົາເນາະ ຄຳວ່າຮັກຕົວເອງນະ ອາດຈະແມ່ນອີ່ຫຍັງທີ່ແບບວ່າ ເຮົາເປັນຫ່ວງ ເຮົາຫວັງດີກັບຕົວເອງ ແລ້ວກະແບບເຮົາຈະບໍ່ເຮັດໃຫ້ຕົວເອງເຈັບເນາະ ແລະການທີ່ວ່າເຮົາບໍ່ເຮັດໃຫ້ຕົວເອງເຈັບນີ້ນະ ອາດຈະແມ່ນແບບສຳລັບເຂົາເນາະ ມັນຈະເປັນແບບວ່າ 360 ອົງສາເລີຍ ແບບທຸກຢ່າງທີ່ວ່າເຮົາຄິດມາແລ້ວວ່າ ຄັນເຮົາເຮັດສິ່ງນີ້ ມັນອາດຈະແບບມາທຳຮ້າຍເຮົາແບບນີ້ ຈັ່ງຊີ້ຫັ້ນນະ ອັນນັ້ນອາດຈະເປັນນິຍາມຂອງເຂົາເນາະ ແລະນອກເໜືອຈາກຫັ້ນນະ ເຂົາຮູ້ສຶກວ່າການທີ່ວ່າຮັກຕົວເອງ ມັນຈະຕ້ອງໄດ້ແບບເຂົ້າໃຈຕົວເອງຫັ້ນນະ ເພື່ອແນວໃດ ເພື່ອທີ່ເຮົາຈະແບບປົກປ້ອງຕົວເອງ ແລ້ວກໍແບບບໍ່ໃຫ້ຕົວເອງເຈັບ. ເພາະວ່າການທີ່ວ່າຊິແບບເລີ່ມຮັກຕົວເອງເນາະ ມັນກໍບໍ່ແມ່ນອີ່ຫຍັງທີ່ແບບວ່າເຮັດໄດ້ເລີຍ ຫຼືວ່າງ່າຍ ຈັ່ງຊີ້ນະ ເຂົາຮູ້ສຶກວ່າ ໂດຍສະເພາະ ອັນນີ້ໃນຄວາມຮູ້ສຶກສ່ວນໂຕເນາະ ໂດຍສະເພາະໃນຄັລເຈີຂອງເຮົາຈັ່ງຊີ້ນະ ບາງເທື່ອເຮົາເອງກໍບໍ່ກ້າທີ່ຈະແບບເຮັດອີ່ຫຍັງໃຫ້ກັບຕົວເອງ ຫຼືວ່າແບບວ່າຈະມອບຄວາມຮັກໃຫ້ກັບຕົວເອງຫັ້ນນະ ເພາະວ່າໃນສຳລັບໂຕເຂົາເນາະ ໃນຫຼາຍໆປະສົບການທີ່ຜ່ານມາ ກ່ອນທີ່ວ່າຊິແບບສາມາດຄ່ອຍໆຮັກຕົວເອງໄດ້ຫັ້ນນະ ເຂົາຮູ້ສຶກວ່າເຂົາຜ່ານຄວາມຮູ້ສຶກຜິດມາຫຼາຍ ແຕ່ຮູ້ສຶກວ່າ ເອົ້າ ຮູ້ສຶກຜິດ ແບບວ່າເຮົາເຮັດໄດ້ຫວາ ເຮົາໃຫ້ອັນນີ້ໃຫ້ເຮົາໄດ້ເລີຍຫວາ ຄືຍົກຕົວຢ່າງວ່າແບບວ່າເຮົາມີເງິນ ຄືເງິນເດືອນຈັ່ງຊີ້ເນາະ ເຮົາກໍຈະແບ່ງໆໆ ແມ່ນບໍ່ ແຕ່ວ່າມັນກໍຈະມີສ່ວນທີ່ວ່າມັນເປັນສ່ວນຂອງເອັນເຕີເທນເມັນທີ່ເຮົາຮູ້ສຶກວ່າ ອຸ້ຍ ຄັນເຮົາໃຊ້ແລ້ວມັນກິວຕີ້ນາ ເປັນຫຍັງເຮົາຄືບໍ່ເອົາເງິນສ່ວນນີ້ທີ່ວ່າເຮົາຈະໄປທ່ຽວ ເພື່ອເມັນທັລເຮລຂອງເຮົາເນາະ ແຕ່ວ່າກະທັງນີ້ທັງນັ້ນກໍຕ້ອງເບິ່ງຕາມຄວາມເໝາະສົມຫັ້ນແຫຼະ ກໍບໍ່ແມ່ນວ່າ ໂອ້ຍ ເຊລເລີຟ ກໍຊິແມ່ນແບບເປຕົວເອງ ທີ່ແບບວ່າທຸກສິ່ງທຸກຢ່າງຫັ້ນນະ ແຕ່ວ່າ ເງິນເດືອນອອກປຶບເບິດປັບ ແມ່ນບໍ່? ແຕ່ວ່າມັນກໍຈະຕ້ອງໄດ້ມີເສັ້ນເນາະ ທີ່ວ່າໃຫ້ເຮົາຕ້ອງໄດ້ໄປເບິ່ງວ່າ ການທີ່ເຮົາເຮັດສິ່ງນີ້ນະ ເຮົາເຮັດໄດ້ເດີ ກໍແບບກັບມາຄືເກົ່າ ກໍແມ່ນເປັນການໃຈດີກັບຕົວເອງຫັ້ນແຫຼະ ເຮົາຄິດວ່າຫັ້ນນະ ກໍແບບວ່າບໍ່ຕ້ອງຮູ້ສຶກຜິດຊະ ເຊົາຮູ້ສຶກຜິດ ແບບບໍ່ຢາກໃຫ້ຄິດເລີຍຫັ້ນນະ ວ່າແບບວ່າການທີ່ວ່າເຮົາຊິໄດ້ເລີ່ມຮັກຕົວເອງ ມັນເປັນສິ່ງທີ່ວ່າບໍ່ຖືກຕ້ອງ. ອັນນີ້ຕ້ອງຮູ້ຈັກ ແລະ ຍອມຮັບຕົວເອງ ເຊລແອັກເຊັບຕັນສ໌ ກໍຄືຍອມຮັບວ່າຕົວເອງມີຈຸດດີແນວໃດ ຈຸດອ່ອນກໍຕ້ອງຍອມຮັບໄດ້ນະ ບໍ່ແມ່ນເຊລເລີຟ ບໍ່ແມ່ນບອກວ່າ ໂອ້ຍ ກູດີ ກູເລີດທີໜຶ່ງ ຂ້ອຍທີໜຶ່ງ ໃຜມາເຕືອນກໍບໍ່ແມ່ນລະ ເຈົ້າ ຈັ່ງຊີ້ບໍ່ແມ່ນເນາະ ກໍຄືຕ້ອງມີເຊລອະແວເນັສຫຼາຍໆ ກໍຄືການຮູ້ຈັກຕົນເອງ ແລ້ວກໍການຍອມຮັບຕົວເອງ ທັງໃນດ້ານທີ່ໜ້າຮັກ ແລະ ບໍ່ຄ່ອຍໜ້າຮັກຂອງຕົວເອງ. ເພິ່ນເດ ຝົນ ພວກເຂົາຍາດບໍ່ ເບິດແລ້ວແມ່ນບໍ່? ພວກເຂົາອາດຈະເວົ້າ ບໍ່ເຫຼືອຫຍັງ ບໍ່ເຫຼືອຫຍັງໃຫ້ຝົນແລ້ວ. ກະມີຢູ່ ກະມີຢູ່ ກະມັນອາດຈະເປັນຄອນເຊັບທີ່ຄ້າຍໆກັນກັບພວກເພິ່ນເນາະ ບ່ອນວ່າຮູ້ຈັກຕົວເອງ ເຫັນຄຸນຄ່າຕົວເອງ ແລ້ວກະມີການທີ່ວ່າຍອມຮັບຕົວເອງຫັ້ນແຫຼະວ່າເຮົາເປັນແບບໃດຊີ້ນະ ແຕ່ວ່າຂອງເຂົາມັນອາດຈະມີຄວາມແຕກຕ່າງໜ້ອຍໜຶ່ງ ອາດຈະເປັນບ່ອນທີ່ວ່າ ນອກຈາກທີ່ວ່າເຮົາຮູ້ເລື່ອງພວກນັ້ນແລ້ວ ເຮົາກໍຕ້ອງຮູ້ພ້ອມວ່າຕົວເຮົາເອງນະຕ້ອງການຫຍັງ ແລ້ວລະສິ່ງທີ່ເຮົາຕ້ອງການມັນເຮັດໃຫ້ຄົນອື່ນຮູ້ສຶກບໍ່ດີນຳບໍ່ ແຕ່ວ່າສິ່ງທີ່ວ່າເຮົາຕ້ອງການເນາະ ຖ້າວ່າສິ່ງທີ່ເຮົາຕ້ອງການມັນບໍ່ໄດ້ກະທົບກັບຄົນອື່ນຫັ້ນນະ ແຕ່ວ່າບາງຄັ້ງເຮົາເຈີຄຳເວົ້າທີ່ບໍ່ດີນະ ອັນນັ້ນຄືບໍ່ແມ່ນບັນຫາຂອງເຮົາລະ ແມ່ນບໍ່? ແຕ່ວ່າຖ້າສິ່ງທີ່ວ່າເຮົາເຮັດ ຫຼືວ່າເຮົາຮູ້ສຶກວ່າ ເຮົາເອີ້ນວ່າການທີ່ວ່າເຮົາຮັກຕົວເອງແບບນັ້ນຫັ້ນນະ ມັນເລີ່ມກະທົບກັບຊີວິດຄົນອື່ນ ອັນນັ້ນຄືມັນບໍ່ແມ່ນສຳລັບເຂົາຫັ້ນນະ. ເຂົາກໍເລີຍເປັນຄອນເຊັບຂອງເຂົາກໍເລີຍເປັນປະມານແບບວ່າ ຮັກຕົວເອງ ເຂົ້າໃຈຕົວເອງ ແຕ່ກະຕ້ອງເຣສເປັກຄົນອ້ອມຂ້າງໄປນຳຊີ້ນະ. ເຂົາຕິງ ເຂົາຄິດວ່າມັນຂ້ອນຂ້າງເຊື່ອມໂຍງກັບທີ່ວ່າເຮົາເວົ້າເລື່ອງວ່າມັນບໍ່ແມ່ນເຊລຟິດຫັ້ນນະ. ເພາະວ່າຂ້ອຍເມື່ອກີ້ນີ້ເນາະ ບັງເອີນໄປອ່ານມາ ແລ້ວເຂົາໄປເຈີຕົວໜຶ່ງ ເຂົາເຈົ້າບອກວ່າ ຄືເຊລເລີຟຫັ້ນນະ ກັບເຊລຟິດ ມັນຈະຕ່າງກັນບ່ອນທີ່ ຄັນເຊລເລີຟເນາະ ມັນຈະເປັນຟີລແບບວ່າ ຄືເຮົາບີຄາຍກັບຕົວເອງເນາະ ແມ່ນເຮົາໂຟກັສຕົວເອງເນາະ ເຮົາໂຟກັສຕົວເອງ ແຕ່ວ່າເຮົາຈະບໍ່ທຳຮ້າຍຄົນອື່ນ. ແຕ່ວ່າເຊລຟິດ ມັນອາດຈະເປັນແບບປະມານວ່າ ເຮົາເປັນສູນລວມຂອງຈັກກະວານ ແລ້ວເຮົາຈະບໍ່ສົນໃຈວ່າ ຫຼືບໍ່ເຣສເປັກໃຜເລີຍ ຄືເພິ່ນເວົ້ານະ ວ່າແບບວ່າ ກະຢ່າ ຄັນເຂົາຢາກເຮັດສິ່ງນີ້ເນາະ ເພາະວ່າເຂົາຊິເຮັດເພື່ອເຂົາເນາະ ເຂົາຮັກຕົວເອງ ບີບີຊິເປັນຈັ່ງໃດ ເຂົາບໍ່ໄດ້ສົນ ຈັ່ງຊີ້ນະ. ອັນນີ້ອາດຈະເປັນອີ່ຫຍັງທີ່ອາດຈະແບບບໍ່ແມ່ນເຊລເລີຟທີ່ແທ້ຈິງເນາະ. ໂອເຄ ຄັນມີຕົວຢ່າງທີ່ມັນແປງກ່ອນຫັ້ນເນາະ ກໍຄືເຊັ່ນການໃຊ້ຄຳເວົ້າ ການໃຊ້ຄຳເວົ້າງ່າຍໆ ກັບແບບບາງຄົນ ຫຼາຍໆຄົນຈະມັກເວົ້າວ່າ ກໍຂ້ອຍເປັນຕົວຂອງຕົວເອງ ກໍຂ້ອຍເປັນແບບນີ້ ບໍ່ໄດ້ວ່າຊິປ່ຽນຊີ້ນະ ກໍກູເປັນຕົວຂອງຕົວເອງ ກູເປັນຄົນເວົ້າຕົງໆ ມີບໍ່? ຮູ້ຈັກບໍ່? ມີຄົນແບບນີ້ໃນຊີວິດບໍ່? ເປັນຄົນຕົງໆນະ ສ່ຳນີ້ ເປັນຕົວຂອງຕົວເອງ. ແມ່ນແລ້ວ ເປັນຕົວຂອງຕົວເອງ ເຂົາເປັນຄົນຕົງໆ ຈັ່ງຊີ້ ແຕ່ວ່າການເປັນຄົນຕົງໆ ການເປັນຄົນເວົ້າອີ່ຫຍັງທີ່ວ່າຊື່ຕົງຫັ້ນນະເນາະ ມັນກໍມີວິທີທີ່ເວົ້າທີ່ຊອບ ໂດຍທີ່ບໍ່ຕ້ອງໄປທຳຮ້າຍຈິດໃຈຄົນອື່ນ. ຫຼືວ່າຄືບີບີເຄີຍເວົ້າຫັ້ນນະ ວ່າອີ່ຫຍັງກໍຊິເປັນຕົວຂອງຕົວເອງຫຼາຍຫັ້ນນະ ບາງເທື່ອກໍເປັນຄົນອື່ນ ເປັນຄົນອື່ນທີ່ດີກວ່ານີ້ຊະຫັ້ນນະ ກໍໄດ້ປະມານນີ້. ຄັນເຮົາຊິແບບກັບຄືນໄປທອບປິກເມື່ອກີ້ນີ້ເນາະ ເຂົາກໍຮູ້ສຶກວ່າ ຄືຄັນເຮົາແບບມີເຊລເລີຟ ແລ້ວເຮົາຮູ້ວ່າເຮົາຈະຮັກຕົວເອງຈັ່ງໃດຫັ້ນນະ ເຂົາຮູ້ສຶກວ່າມັນເປັນການແພຣັກທິສ ມັນກໍເປັນການທີ່ແບບວ່າໃຫ້ເຮົາໄດ້ຮຽນຮູ້ຮັກຄົນອື່ນນຳ. ເພາະວ່າໃນຕອນທີ່ວ່າເຮົາຮັກຕົວເອງເນາະ ມັນເປັນຄ້າຍໆກັບວ່າເຮົາຫັ້ນຮຽນຮູ້ຕົວເອງ ແລ້ວກໍເຂົ້າໃຈຕົວເອງເນາະ ແລ້ວມັນຈະເຮັດໃຫ້ເຮົາຫັ້ນນະ ຣີເລດກັບຄົນອື່ນ ຫຼືວ່າມີເອັມພາທີນຳຄົນອື່ນນຳ ເຮົາຈະໄດ້ແບບຮຽນຮູ້ໃນການທີ່ແບບຈະໄດ້ແບບຮັກຄົນອື່ນນຳ ບໍ່ຄືວ່າແບບເປັນນາຊາຊິສ ຫຼືວ່າແບບເຊລຟິດຫັ້ນນະ ທີ່ແບບວ່າ ຂ້ອຍຢາກໄດ້ແຕ່ຂອງຂ້ອຍຄົນດຽວ ແລ້ວກໍຈະບໍ່ຮູ້ວ່າແບບຢູ່ກັບສັງຄົມແລ້ວຈະຢູ່ຈັ່ງໃດ. ອາດຈະເປັນອັນໜຶ່ງທີ່ວ່າຢາກເວົ້າ. ບາງເທື່ອການທີ່ເຮົາຢາກຮັກຕົວເອງໃຫ້ຖືກ ເຮົາຕ້ອງມີວິໄນໃນຕົວເອງນະ. ເຂົາມັກຕົວນີ້ ເຂົາມັກຕົວນີ້ ເຊິ່ງເປັນສິ່ງທີ່ຮູ້ເລີຍວ່າ ເພາະວ່ານີ້ແຫຼະ ຫຼາຍເທື່ອເຮົາ ໂອເຄ ຮູ້ຈັກຕົວເອງລະ ຮູ້ຈັກອາລົມ ອີໂມຊັນຂອງຕົວເອງລະ ແຕ່ຕ້ອງຢ່າໃຫ້ອີໂມຊັນມັນແບບມານຳທາງຊີວິດຂະໜາດນັ້ນ. ຕ້ອງມີລະບຽບວິໄນ ແລ້ວກໍຍອມຝືນໃຈຕົວເອງບາງເທື່ອ ເພື່ອໃຫ້ມັນໄດ້ ເຊັ່ນການອອກກຳລັງກາຍ ງ່າຍໆເລີຍ ທີ່ແບບອັນນີ້ແບບທີ່ບອກຕົວເອງເລື່ອງເຊລດິສຊິບລິນນະ ຍັງເປັນຫຍັງທີ່ແບບເປັນໂກໃນ 2024 ວ່າ ມຶງຕ້ອງມີດິສຊິບລິນໃນຕົວເອງເດີ ຊີ້ນະ. ການອອກກຳລັງກາຍ ການທີ່ແບບວ່າ ໂອ້ຍ ເອະອະ ຄຽດໜ້ອຍໜຶ່ງກໍກິນເຄັກ ກິນເຄັກໄປຈັ່ງຊີ້ຕະຫຼອດ ແບບອີກປະມານ 40 ປີ ມຶງໄດ້ຕັດຂາໄດ້ຊີ້ນະ. ແບບບາງເທື່ອການຮັກຕົວເອງມັນກໍມາໃນນາມຂອງ ໃນຮູບແບບ ໃນຮູບແບບຂອງການທີ່ບໍ່ໄດ້ໝາຍຄວາມວ່າຈະເຮັດໃຫ້ຕົວເອງແຮັບປີ້ຕະຫຼອດເວລາ ມຶງຕ້ອງມີວິໄນ ແລ້ວກໍຕ້ອງແບບຂັດໃຈຕົວເອງໃນບາງເລື່ອງ. ແລະ ບາງເທື່ອເຮົາອາດຈະຄິດໃນເລື່ອງຂອງອິນເນີ ແຕ່ວ່າເຮົາລືມເລື່ອງເອົາເຕີ. ເອົາເຕີກໍສຳຄັນຄືກັນ ແບບຄັນສົມມຸດວ່າເຮົາຢາກມີເຊລເລີຟ ບາງເທື່ອຄັນເຮົາຢາກມາບິວ ເອີ້ນວ່າອາລົມຈິດທີ່ດີນະ ບາງເທື່ອເຮົາອາດຈະໄດ້ບິວຈາກພາຍນອກກໍໄດ້. ເຮົາອາດຈະໄດ້ບິວຈາກການອອກກຳລັງກາຍ ຫຼືວ່າບາງຄົນຢາກເສັງທຶນຈັ່ງຊີ້ນະ ອາດຈະແບບ ກໍຈະຕ້ອງໄດ້ຮູ້ວ່າເຮົາຕ້ອງການຫຍັງ ຄືເພິ່ນເວົ້າ ແລ້ວກໍອາດຈະຕ້ອງມີ ເອີ້ນວ່າມີລິສອອກມາວ່າຂ້ອຍຕ້ອງເຮັດຫຍັງແມ່ນບໍ່? ຫຼັງຈາກເຮົາໄດ້ມາແລ້ວ ບາງເທື່ອໃນສິ່ງທີ່ວ່າເຮົາໄດ້ເຮັດຫັ້ນນະ ເປັນແຕ່ລະສະເຕັບຫັ້ນນະ ມັນກໍອາດຈະມາຟູລຟິລເຮົາກັບຄືນ. ແມ່ນ ຫຼືແມ່ນແຕ່ເລື່ອງຄວາມສຳພັນ ຄືການມີວິໄນ ຫຼືການແບບຂັດໃຈຕົວເອງ ຫຼືຢ່າວ່າຝືນໃຈຕົວເອງ. ສົມມຸດເຈົ້າຮູ້ວ່າຄົນນີ້ຮັກນະ ດີ ຫຼໍ່ ໂອ້ຍ ແບບຟິນຢູ່ນຳລະຟິນ ແຕ່ລາວບໍ່ໄດ້ເປັນຄົນທີ່ຈະມາສາມາດຢູ່ນຳເຈົ້າ ຫຼືໃຫ້ເຈົ້າມີສິດ ມີຄຸນຄ່າ ມີໂກທີ່ດີໄດ້ໃນລອງເທີມ ໃນໄລຍະຍາວ. ເຮົາກໍຕ້ອງຮູ້ພໍ ຮັກຕົວເອງພໍທີ່ຈະແບບຝືນໃຈ ແລະ ຕັດໃຈອອກມາຈາກວົງນັ້ນ. ເອົາຈິງໆ ຮູ້ສຶກວ່າທອບປິກນີ້ມັນລົມແບບ ມັນໄດ້ຫຼາຍ ມັນເບິດມື້ນະ ມັນແບບ ມັນໄດ້ຫຼາຍແຮງ ໃຫ້ເຮົາໄປເບິດມື້. ແມ່ນ ມັນເປັນພື້ນຖານ ແຕ່ມັນກໍເປັນສິ່ງທີ່ສຳຄັນ ແລ້ວມັນກໍບໍ່ໄດ້ມີນິຍາມຕາຍໂຕ. ຖືກຕ້ອງ. ແລ້ວມັນກໍບໍ່ໄດ້ມີແບບອີ່ຫຍັງທີ່ຈະເວົ້າປຶບ ໜຶ່ງ ສອງ ສາມ ສີ່ ຫ້າ ນີ້ເດີ. ບໍ່ໄດ້ມີສູດສຳເລັດທີ່ວ່າແບບວ່າ ມີແບບນີ້ແລ້ວເຮັດໜຶ່ງຮອດຫ້າ ແລ້ວແບບວ່າຈະມີຄວາມສຸກ ຫຼືວ່າແບບວ່າຈະມີແບບເມັນທັລເຮລທີ່ດີ ແຕ່ວ່າມັນອາດຈະມີປະສົບການຂອງບາງຄົນເນາະ ແລ້ວກໍອາດຈະເປັນວິທີການທີ່ວ່າຈະເຮັດໃຫ້ເຮົາອາດຈະໄດ້ລອງໃຊ້ຈັ່ງຊີ້ເນາະ. ແລ້ວພວກເພິ່ນຄິດວ່າການທີ່ວ່າຈະເລີ່ມຮັກຕົວເອງນີ້ນະ ມັນຍາກບໍ່? ແລ້ວພວກເພິ່ນຄິດວ່າເຮົາຈະໄດ້ແບບ ມາໂອ້ລົມກັນວ່າເຮົາຈະເຮັດຈັ່ງໃດ ຈະເລີ່ມຕົ້ນຈັ່ງໃດ ວິທີການນະ ຂໍແບບໜຶ່ງການກະທຳທີ່ວ່າເປັນການ practice ທີ່ດີວ່າຄົນທີ່ຢາກເລີ່ມຮັກຕົວເອງ ເຄົາລົບຕົວເອງ ເຮັດຈັ່ງໃດ ວ່າຊັ້ນຊະເນາະ. ເລີ່ມຈາກການເວົ້າກັບຕົວເອງ ເລືອກໃຊ້ພາສາທີ່ແບບບໍ່ຕ້ອງແບບດຳໃຈດຳກັບຕົວເອງຂະໜາດນັ້ນ ແບບວ່າ ໂອ້ຍ ມຶງຄືໂງ່ແທ້ ສົມມຸດເນາະ ເຮັດຫຍັງບໍ່ໄດ້ຊີ້ ກໍເວົ້າວ່າ ອັນນີ້ກໍ ມັນກໍບໍ່ໄດ້ເປັນສິ່ງທີ່ບໍ່ເຄີຍເຮັດ ບໍ່ຮູ້ເນາະ ດຽວຮຽນຕື່ມຊີ້ນະ. ແບບບໍ່ຕ້ອງດ່າຮ້າຍຕົວເອງຫຼາຍ ເພາະວ່າສະໝອງເຮົາມັນຟັງ ແລະແນວຄິດລົບໆນີ້ນະ ມັນຊິດຶງເອົາມາເປັນ ມັນ ເຊື່ອເນາະ ມັນຊິເປັນ attitude ມັນຊິເຊື່ອ ແມ່ນ ມັນເປັນໂປຣແກຣມທີ່ມັນ coding ເຂົ້າໄປໃນຫົວເຮົາເລີຍວ່າ ເຮົາເວົ້າແນວໃດມັນກໍຊິໄດ້ແນວນັ້ນ. ສຳລັບເຂົາ ເຂົາອາດຈະໄປໃນທາງໃນເລື່ອງຂອງ ອາດຈະເປັນ outer ເນາະ ອາດຈະເປັນແບບວ່າໃນເລື່ອງຂອງ activity ເຂົາຮູ້ສຶກວ່າການທີ່ວ່າເຮົາໄດ້ອອກຈາກ comfort zone ໄດ້ລອງອັນໃໝ່ໆ ຈັ່ງຊີ້ນະ ເຂົາຮູ້ຈັກເອື້ອຍຄົນໜຶ່ງທີ່ວ່າລາວຈະມີ goal ທຸກໆປີວ່າ ທຸກໆປີລາວຈະໄປລອງອີ່ຫຍັງໃໝ່. ອາດຈະເປັນເລີ່ມຈາກອັນນ້ອຍໆວ່າ ຂ້ອຍຢາກໄປປະເທດທີ່ໜາວ ຫຼືວ່າ ໂອ້ ປີໜ້າຂ້ອຍຢາກຮຽນແບບວ່າ ເຂົາເຈົ້າເອີ້ນຫຍັງ ປີນເຂົາຫັ້ນນະ. ແລ້ວລາວຈະມີ goal ແບບນັ້ນໄປຕະຫຼອດ ເພື່ອທີ່ແບບວ່າ ອາດຈະແບບວ່າເຮັດໃຫ້ຕົວເອງແບບໄດ້ເຫັນອີ່ຫຍັງໃໝ່ໆ ໄດ້ຮຽນຮູ້ອີ່ຫຍັງໃໝ່ໆ. ເຂົາຄິດວ່ານັ້ນກໍໜ້າຈະເປັນໜຶ່ງໃນສິ່ງທີ່ວ່າໜ້າສົນໃຈໃນການທີ່ວ່າຈະເລີ່ມລອງຮັກຕົວເອງ ໃນການແບບ ຄ້າຍໆກັບວ່າ ຄືເມື່ອກີ້ນີ້ເພິ່ນເວົ້າໃນເລື່ອງຂອງການລົມກັບຕົວເອງ ໃຊ້ຄຳເວົ້າກັບຕົວເອງເນາະ. ອັນນີ້ກໍຈະເປັນຟີລແບບວ່າຢູ່ກັບຕົວເອງ ພາຕົວເອງໄປເຮັດອັນໃດອັນໜຶ່ງທີ່ເຮົາອາດຈະບໍ່ເຄີຍເຮັດ ໄປເດດກັບຕົວເອງ Exactly ແບບໄປແບບ trip solo ຫັ້ນນະ. ພວກເພິ່ນເຄີຍລອງແລ້ວຫວາ solo trip ເພິ່ນເຄີຍລອງບໍ່? ຕ້ອງລອງ. ແຕ່ວ່າສິ່ງທີ່ເຮັດເນາະ ແບບຄົນດຽວໄປເອງ ຄືແບບຢູ່ຊື່ໆ ແບບວ່າເປັນຟີລແບບ ອຸ້ຍ ມື້ນີ້ຕື່ນມາຢາກກິນກາເຟ ຢາກອ່ານປຶ້ມ ບໍ່ໄດ້ຢາກເສວະນາກັບຜູ້ໃດ ຫອບປຶ້ມຫົວໜຶ່ງ ໄປນັ່ງຄາເຟ ອ່ານປຶ້ມ ກິນກາເຟ ອຸ້ຍ ມັນຢາກກິນຂະໜົມນັ້ນ ຂະໜົມ ເດດກັບຕົວເອງແລ້ວນີ້ ເດດ ເປັນ coffee date ກັບຕົວເອງ. ແຕ່ວ່າຂອງເອລິຕ້າຈະເປັນການໃຫ້ເວລາ ໃຊ້ເວລາກັບຕົວເອງ ແລ້ວກໍອອກຈາກ ໄປເຮັດໃໝ່ໆ ເຮັດອັນໃໝ່ ໆ ອອກຈາກແບບ comfort zone ມັນອາດຈະແບບນຳໄປສູ່ການທີ່ວ່າໄປຊອກຫາ ແບບໄປຄົ້ນຫາສະກິວໃໝ່ ຫຼືວ່າສິ່ງໃໝ່ທີ່ເຮົາມັກ. ກໍຄືເຂົາເນາະ ເຂົາເປັນຄົນມັກກິນໝາກສົ້ມ ຄົນຢູ່ໃກ້ຕົວເຂົານະ ເຂົາເຈົ້າຈະຮູ້ ອັນນັ້ນຈະເປັນຄວາມສຸກຂອງເຂົາ ຈະເປັນໜຶ່ງໃນ well being ຂອງເຂົາເນາະ ການກິນໝາກສົ້ມ ການກິນໝາກສົ້ມ. ແລ້ວບາງເທື່ອເຮົາອາດຈະບໍ່ຮູ້ສະກິວທີ່ເຮົາບໍ່ຮູ້ເລີຍເນາະ ບາງເທື່ອເຂົາລອຍນ້ຳບໍ່ເປັນເນາະ ແຕ່ບາງເທື່ອຍ້ອນວ່າເຂົາບໍ່ເຄີຍລອງ ບາງເທື່ອເຂົາລອງອາດຈະເປັນທັງສະກິວ ເປັນທັງສິ່ງທີ່ເຂົາມັກກໍມີຊີ້ນະ. ອາດຈະມັກ scuba diving ຕື່ມ ເຂົາຄິດວ່າມັນດີໄດ໋. ແມ່ນ ແລະໃນຫັ້ນເນາະ ກໍຕ້ອງໄດ້ຍອມຮັບພ້ອມວ່າ ບໍ່ແມ່ນວ່າໃນເສັ້ນທາງທີ່ວ່າເຮົາພະຍາຍາມຈະຮັກສາ mental health ຂອງເຮົານະ ມັນຊິງາມຕະຫຼອດ ມັນຊິແບບວ່າ ໂອ້ ແບບ fulfilling ຕະຫຼອດ. ມັນກໍອາດຈະມີຕອນທີ່ວ່າເຮົາອາດຈະຕ້ອງໄດ້ຮຽນຮູ້ໃນການ heal ຫຼືວ່າຮັກສາຕົວເອງ ຫຼືວ່າໄດ້ຮຽນຮູ້ໃນການທີ່ວ່າແບບຮູ້ສຶກເສຍໃຈເນາະ ຫຼືວ່າລົ້ມເຫຼວ ແຕ່ວ່າເຮົາກໍຕ້ອງ embrace ມັນ ຫຼືວ່າແບບວ່າຍອມຮັບມັນ ແລ້ວກໍເຮັດແນວໃດເຮົາຊິໄປຕໍ່ໄດ້. ກໍຄືມັນໜ້າຈະເປັນ journey ທີ່ສົມບູນ ຖ້າສົມມຸດວ່າເຮົາມີເບິດທຸກຢ່າງ ຄືບີບີເວົ້າຕັ້ງແຕ່ຕົ້ນເລີຍ ບໍ່ແມ່ນວ່າຊິຍອມຮັບແຕ່ສິ່ງທີ່ດີ ເຮົາກໍຕ້ອງຍອມຮັບໃນຄວາມເປັນຈິງນຳ. ຖືກ ແຕ່ວ່າໂຊກດີຂອງຜູ້ຟັງ ເພາະວ່າຫຍັງ ເຂົາເຈົ້າບໍ່ຕ້ອງຢູ່ຜູ້ດຽວ ບໍ່ຕ້ອງເດີນທາງຜູ້ດຽວ ເພາະວ່າເຂົາເຈົ້າມີເຮົາ ເດີນທາງໄປນຳ. ແຕ່ວ່າສຳລັບຜູ້ເບິ່ງ ຫຼືຜູ້ຟັງເນາະ ທີ່ຮູ້ສຶກວ່າມື້ນີ້ເດີນທາງຄົນດຽວ ໃຫ້ຄລິກເຂົ້າໄປທີ່ເພຈກຳລັງໃຈ. ຮູ້ສຶກວ່າມື້ນີ້ຂ້ອຍມີເລື່ອງຢາກເລົ່າ ຂ້ອຍມີເລື່ອງຢາກລະບາຍ ສາມາດເມສເຊຈໄປເພຈກຳລັງໃຈ. ເຂົາເຈົ້າຈະຖ້າຢູ່ຫັ້ນເນາະ ເຂົາເຈົ້າຖ້າຢູ່ຫັ້ນແຫຼະ ເຂົາເຈົ້າຖ້າຢູ່ ຖ້າໃຫ້ສົ່ງມາຢູ່. ຫຼືວ່າມື້ນີ້ຮູ້ສຶກວ່າມີເລື່ອງດີໆຢາກເລົ່າໃຫ້ຄົນຟັງ ບໍ່ຮູ້ຊິໄປເລົ່າໃຫ້ໃຜຟັງ ເນາະ ກຳລັງໃຈອີກແລ້ວ ເນາະ. ບາງເທື່ອບໍ່ແມ່ນແຕ່ເລື່ອງແບບ ບາງເທື່ອເຮົາມັກຄິດວ່າ ເວລາຄືເຂົາຊິໄປລະບາຍກັບໃຜຄົນໜຶ່ງ ເຂົາມັກຈະຄິດໃນເລື່ອງທີ່ເຂົາອຸກໃຈ. ບາງເທື່ອຄົນເຮົາເນາະ ເວລາມັນມີຄວາມສຸກ ມັນກໍຢາກແບບປ່ອຍອອກມາຄືກັນເນາະ ຢາກຈະເລົ່າຄືກັນເລີຍ. ແມ່ນ ແລ້ວກໍສຳລັບກຳລັງໃຈພອດແຄສຂອງເຮົາເນາະ ເຮົາກໍຊິມາສົນທະນາ ແລ້ວກໍມາລົມມາຝອຍກັນໃນຫຼາຍໆ topic ນີ້ແຫຼະ ທີ່ວ່າປິ່ນອ້ອມເລື່ອງການເປັນຢູ່ທີ່ດີ ແລ້ວກໍເລື່ອງສຸຂະພາບຈິດ. ໂດຍ ການຕິດຕາມເພຈກຳລັງໃຈໄວ້ເນາະ ເພາະວ່າເຮົາຊິມີຄອນເທັນຂຶ້ນມາໃຫ້ທຸກໆທ່ານເບິ່ງເລື້ອຍໆ ແລ້ວກໍພວກເຮົາກໍຈະມາໂພສໃນຫັ້ນແຫຼະ ຕິດຕາມໄດ້. ໂພສຕາມນ້ຳຕາມຫຍັງເນາະ. ເນາະ ໂອເຄ ມື້ນີ້ຖືວ່າຝອຍມ່ວນກັນແລ້ວເນາະ ໄວ້ເຈີກັນໃໝ່ໃນ EP ຕໍ່ໆໄປເດີ. ສຳລັບມື້ນີ້ຕ້ອງກ່າວຄຳວ່າສະບາຍດີ. ບໍ່ພ້ອມກັນ ດຽວ EP ໜ້າຂໍແກ້ໂຕ EP ໜ້າໄປຊ້ອມ ໄປເບິ່ງ ຊ້ອມສະບາຍດີກ່ອນ.